ສະຫວັດດີຄັບຜົມ ສະຫວັດດີຄັບ ບ່າວຫຼັງ ສະຫວັດດີຄັບ ສະຫວັດດີຄັບ ບ່າວຫຼັງ ສະຫວັດດີຄັບ ສະຫວັດດີຄັບຜົມ FC ບ່າວຕົ້ນ ສະຫວັດດີຄັບ. ມື້ນີ້ກໍມາ ບ່າວຕົ້ນກໍມາສົ່ງນ້ຳແຂງນຳບ່າວຫຼັງອີກທຸກຄົນເນາະ ຕາມຕິດຊີວິດບ່າວຫຼັງອີກມື້ນີ້ນະ. ມື້ນີ້ບ່າວຕົ້ນມີຄຳຖາມມາໃນມື້ນີ້ນະ ມີຄຳຖາມມາມື້ນີ້ນະ. ສົມມຸດວ່າເດືອນໜຶ່ງເນາະ ເດືອນໜຶ່ງບາງທີກໍມີ 30 ວັນ ບາງທີກໍມີ 28 ວັນ ບາງທີກໍມີ 31 ວັນ. ຖ້າໃຫ້ເຈົ້າເລືອກແບບບໍ່ຢຸດງານມື້ໜຶ່ງ ເຈົ້າຊິເລືອກຢຸດວັນທີເທົ່າໃດ? ເຈົ້າບໍ່ເລືອກ ເຈົ້າຊິບໍ່ຢຸດວັນທີເທົ່າໃດ? ເອົາ ຂ້ອຍຊິບໍ່ຢຸດ. ຂ້ອຍຖາມເຈົ້າວ່າ ໃນໜຶ່ງເດືອນ ໜຶ່ງເດືອນ 30 ວັນແມ່ນບໍ່ແລະ? ແຕ່ວັນທີ 1 ຫາວັນທີ 30 ນັ້ນ ຖ້າແບບວ່າເລືອກບໍ່ໃຫ້ເຈົ້າຢຸດ ເຈົ້າຊິບໍ່ຢຸດມື້ໃດ ວັນທີເທົ່າໃດ? ເລືອກບໍ່ໃຫ້ຂ້ອຍຢຸດ. ເລືອກບໍ່ໃຫ້ຢຸດກໍບໍ່ໄດ້ຢຸດແຫຼະ ເລືອກບໍ່ໃຫ້ຢຸດ ມັນຍັງງົງ. ສົມມຸດວ່າ ນີ້ນະ ຄືຄຳຖາມນະ ຄືວ່າແບບວ່າເດືອນໜຶ່ງມີ 30 ວັນ ຖ້າແບບວ່າເຈົ້າຢຸດມື້ໃດແບບບໍ່ໄດ້ເລີຍອະ ບໍ່ຢາກຢຸດນະ ວັນທີເທົ່າໃດ? ເອົ້າ ບໍ່ຢາກຢຸດເລີຍອະ ວັນທີເທົ່າໃດ? ເອົ້າ ຂ້ອຍຖາມເຈົ້າ. ບໍ່ຢຸດແລ້ວ ວັນນີ້ບໍ່ຢຸດ. ບໍ່ນະ ບໍ່ແມ່ນວ່າ ບໍ່ກ່ຽວນະວ່າ ໃນແບບວ່າ ວັນທີ່ເຈົ້າບໍ່ຢາກຢຸດທີ່ສຸດນະ ມັນຕ້ອງມີ. ວັນທີ່ບໍ່ຢາກຢຸດທີ່ສຸດ. ມັນຕ້ອງມີ. ບໍ່ມີມື້ໃດບໍ່ຢາກຢຸດ ເວົ້າໂລດບ່າວຫຼັງ. ມັນຕ້ອງມີວັນທີໜຶ່ງເຈົ້າບໍ່ຢາກຢຸດທີ່ສຸດ. ຂ້ອຍມີຄຳຕອບຢູ່ໃນໃຈຂ້ອຍແລ້ວຕອນນີ້ນະ. ມື້ເງິນເດືອນອອກ. ອໍ ວັນທີສິ້ນເດືອນ ວັນທີ 1. ວັນທີ 1 ວັນທີ 1 ຫຼື ວັນທີ 30 ເງິນເດືອນອອກບ່າວຫຼັງ? ວັນທີ 30. ວັນທີ 30. ສະແດງວ່າ ບ່າວຫຼັງເອີຍ ສະແດງວ່າວັນທີ 30 ນີ້ແມ່ນຖືວ່າບໍ່ຢາກຢຸດເລີຍເນາະ. ມື້ເງິນເດືອນອອກແມ່ນບໍ່? ແມ່ນແລ້ວ. ໂອ້ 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 ບໍ່ຢາກຢຸດແລ້ວ. ນີ້ສະແດງວ່າບ່າວຫຼັງກໍຮູ້ຈັກຢູ່ທຸກຄົນ ລາວເພິ່ນບໍ່ຢາກຢຸດວັນທີ 30 ເນາະ ເພາະເງິນເດືອນອອກເນາະ. ໂຢ ເພາະວ່າເຮົາເຮັດມາເທົ່າໃດມື້ເທົ່າໃດມື້ກໍຄືເງິນເດືອນອອກວັນທີ 30. ແມ່ນ. ແລະຢາກຖາມວ່າເປັນຈັ່ງໃດຊີວິດແບບການເປັນຢູ່ ແບບວ່າຕອນນີ້ມີເມຍແລ້ວເນາະ? ມີຊື່ໆຫັ້ນແຫຼະ. ເອົາ ຢ່າເວົ້າມີຊື່ໆ ແລ້ວມີອີ່ຫຼີເລີຍ. ເອົາ ສົມມຸດສາວຕ້ອຍເຂົ້າມາຟັງ ລາວເສຍໃຈເດ້ນີ້. ມີເມຍແລ້ວເນາະ ປະມານຮອດແລ້ວບໍ່ເດືອນໜຶ່ງນີ້? ບໍ່ຮອດ ຍັງບໍ່ຮອດ. ຈັກປະມານຈັກອາທິດແຫຼະ? ສອງສາມອາທິດ ສີ່ອາທິດ. ສີ່ອາທິດ ສີ່ອາທິດກໍເດືອນໜຶ່ງແລ້ວໄດ໋ຈານ. ແມ່ນບໍ່? ເປັນໄດຊີວິດແບບ ແມ່ນຫຍັງມີຫຍັງປ່ຽນແປງຂຶ້ນແດ່ ແບບວ່າ ປ່ຽນແປງແບບວ່າ ເຂົາເຂົ້າມາໃນຊີວິດນະ ແບບມີຫຍັງດີຂຶ້ນແດ່ ວ່າງ່າຍຊະ. ມັນກໍດີຂຶ້ນ ອັນ ຊັກຜ້າຊັກແພບໍ່ໄດ້ຊັກເອງຫັ້ນນະ ແຕ່ວ່ານິໄສແບບບໍ່ຢຸດງານນະຍັງຄືເກົ່າ. ນິໄສຍັງບໍ່ຢຸດງານ ຍັງຄືເກົ່າຢູ່ດຽວນີ້ນະ. ຍັງຄືເກົ່າ. ແຕ່ວ່າເມຍນະ ຄືຊັກຜ້າຊັກແພໃຫ້ ຄືບໍ່ໄດ້ເຮັດຫຍັງເລີຍ. ຄືບ່າວຫຼັງມີໜ້າທີ່ແຄ່ຢ່າງດຽວ. ມື້ແລງເງິນເດືອນອອກບໍ່ມື້ແລງນີ້? ອອກມື້ແລງ. ບ່າວຫຼັງເວົ້າກັບ FC ວ່າຕອນນັ້ນວ່າຊິໃຫ້ເມຍ ແບ່ງໃຫ້ເມຍນຳ. ແລ້ວມື້ແລງບ່າວຫຼັງຊິໃຫ້ເຂົາແມ່ນບໍ່ນີ້? ແລ້ວມື້ອື່ນແລ້ວບ່າວຕົ້ນນີ້ຊິໄປສຳພາດຍາຍຕ້ອຍອີກວ່າໄດ້ເງິນຈາກບ່າວຫຼັງແທ້ບໍ່? ໂອ້ ເນາະ ໂອເຄເນາະ. ກໍໄປສຳພາດໃຫ້ເຂົາ. ກໍສະແດງວ່າຊິໃຫ້ເຂົາມື້ແລງກໍແບບເງິນອອກມາກໍນີ້ເດີ ເຮີ້ຍ ຂ້ອຍໃຫ້ເຈົ້າ 2000 3000 ກໍວ່າໄປແມ່ນບໍ່ລະ? ນັ້ນແຫຼະ ມີເຂົາເປັນກຳລັງໃຈເນາະ. ກໍຊິໃຫ້ໝົດຫັ້ນແຫຼະ ທີ່ເຫຼືອກໍເກັບໄວ້ຄ່າຫ້ອງ ຄ່າຫ້ອງກໍປະມານ 2200. ເຫຼືອຈາກຄ່າຫ້ອງກໍໃຫ້ເມຍ. ເຫຼືອຈາກຄ່າຫ້ອງກໍໃຫ້ເມຍ. ເພາະວ່າເຈົ້າຂອງກໍແບບວ່າເຖົ້າແກ່ໃຫ້ກິນຄູ່ມື້ຢູ່ແລ້ວເງິນນະເນາະ. ແມ່ນໆໆໆ. ໂອ້ ເຂົາກໍມີກຳລັງໃຈແຫຼະແບບນັ້ນກໍໄດ້. ແມ່ນ. ເລີ່ມແລກກໍເດືອນແລກກໍຍັງບໍ່ໄດ້ ກໍຈັ່ງ 5000 ຊະເນາະ ເດືອນແລກຫັ້ນນະ. ສ່ວນເຮົາມາຢູ່ນຳກັນເດືອນແລກກໍ 5000 ຊະ ເດືອນລະ 5000 ເດືອນລະ 5000 ປີໜຶ່ງ 60000 ໄດ້ບໍ່ຫຼັງ? ບໍ່. ຊື້ທອງໄດ້ບາດໜຶ່ງເດ້. ບໍ່. ຄືຊິ ເນາະ ແບບວ່າມື້ອື່ນນີ້ບ່າວຕົ້ນກໍຊິໄປສຳພາດຍາຍຕ້ອຍວ່າ ດີໃຈບໍ່ ບ່າວຫຼັງເອົາເງິນໃຫ້ຫັ້ນນະ. ດີໃຈບໍ່ເນາະ? ຄືວ່າເສື້ອຜ້ານີ້ບໍ່ໄດ້ຊັກຕອນນີ້ນະ ແພກໍບໍ່ໄດ້ຊັກ ລາວຢຸດ ກາງເກງບໍ່ໄດ້ຊັກ ວ່ານີ້ບໍ່ໄດ້ເກັບລາວຢີ. ໂອ້ ເຂົາຊັກໃຫ້ເບິດ ຊັກໃຫ້ເບິດ. ຄືວ່ານາລິກາປຸກກໍມີສອງເຄື່ອງຕອນນີ້ນະ. ມີສອງເຄື່ອງແລ້ວ ເມຍແດ່ ແລ້ວກໍໂທລະສັບເຈົ້າຂອງແດ່. ໂອ້ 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 ນີ້ເນາະທຸກຄົນ ແບບວ່າ ຄົນສອງໃຫຍ່ໜຶ່ງຫຼັງ ນີ້ກໍຄືແບບວ່າ ຫຼັງໃຫຍ່ໜຶ່ງ ການເລີ່ມຕົ້ນຊີວິດໃໝ່ຂອງບ່າວຫຼັງ ພີ່ນ້ອງເອີຍ. ແບບວ່າຕອນນີ້ນະ ເສື້ອຜ້າກໍບໍ່ໄດ້ຊັກແລ້ວ ຕອນນີ້ດີຂຶ້ນແລ້ວຕອນນີ້ນະ. ນາລິກາປຸກກໍມີສອງເຄື່ອງຕອນນີ້ນະ ເມຍປຸກແດ່ ແລ້ວກໍໂທລະສັບປຸກແດ່ເນາະ ຕອນໄປເຮັດງານນະ. ເພິ່ນວ່າຕອນແລງມານີ້ກໍຄືມື້ນີ້ວັນທີ 30 ເນາະ ມື້ແລງເຖົ້າແກ່ເພິ່ນກໍຈ່າຍເງິນ ຈ່າຍເງິນເດືອນນີ້ ບ່າວຫຼັງກໍຊິເອົາໃຫ້ສາວຕ້ອຍເປັນຄົນເກັບເງິນໄດ໋ ບາດນີ້ໄດ໋ ເປັນຄົນເກັບເງິນ ຄືບ່າວຫຼັງບໍ່ເກັບເອງແລ້ວເງິນບາດນີ້ຫັ້ນ. ບ່າວຫຼັງກໍຊິເອົາໄວ້ປະມານ 100 200 ເນາະ ບ່າວຫຼັງເນາະ ພໍໄດ້ຊື້ກາແຟກິນເນາະ. ແມ່ນ. ທີ່ເຫຼືອກໍໃຫ້ເມຍໝົດ. ໃຫ້ເບິດ. ໂອ້ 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 ແບບວ່າເຂົາເວົ້າວ່າເມຍບ່າວຫຼັງນີ້ງາມນະ ດີໃຈບໍ່ບ່າວຫຼັງ? ກໍດີໃຈຫັ້ນແຫຼະ. ດີໃຈເນາະ. ແມ່ນ. ຮັກສາໄວ້ດີໆໄດ໋ ເຂົາວ່າ ຢ່າປ່ອຍໃຫ້ຫຼຸດມືເດ້ ເຂົາຈີບເດ້ ເຂົາເວົ້ານະ. ໂອ້ຍ ລາວຢາກຂ້າຢູ່ ຍາຍຕ້ອຍຢາກຂ້າບ່າວຫຼັງຢູ່ມື້ນີ້. ຍາຍຕ້ອຍຢາກຮ້າຍບ່າວຫຼັງ. ແຕ່ງງານເນາະ. ໂອ້ຍ ລາວກໍຢອກໄວ້ຊື່ແຫຼະ ລາວກໍແພງຢູ່ ຜົວລາວເນາະ ລາວກໍແພງແຫຼະ ຍາຍຕ້ອຍກໍໄດ້. ບ່າວຫຼັງກໍເວົ້າໄວ້ຊື່ແຫຼະ ໂທຫາເມຍມັນມື້ເນາະ. ແມ່ນ ໆ. ມື້ນີ້ໂທຫາເມຍຈັກເທື່ອແລ້ວມື້ນີ້ນະ? ບໍ່ ບໍ່ໄດ້ໂທເດ້ລາວ. ເຈົ້າບໍ່ໄດ້ໂທ ແຕ່ເຈົ້າສົ່ງຂໍ້ຄວາມສຽງ ແມ່ນບໍ່? ຂໍ້ຄວາມສຽງໄປ 10 ອັນ ນີ້ ບໍ່ຕອບ. ເອີ ເຂົາກຽດ. ເອີ ເຈົ້າເຮົາບໍ່ໄດ້ໂທດອກ ແຕ່ເຈົ້າສົ່ງຂໍ້ຄວາມສຽງໝົດມື້ໝົດເວັນ ສົ່ງຂໍ້ຄວາມສຽງຫາເມຍນະ. ຂ້ອຍກໍສົ່ງໄປ ເຮັດຫຍັງຢູ່ເດ້ ເຮັດງານເມື່ອຍບໍ່ ຄິດຮອດເດ້ຄັບ ຂ້ອຍກໍວ່າ. ເຂົາຕອບບໍ່? ບໍ່. ເຂົາບໍ່ຕອບ. ບໍ່ຕອບ. ອ່ານແຕ່ບໍ່ຕອບ. ເອີ ເຂົາກຽດ. ເອີ ລາວເວົ້າສູ່ຂ້ອຍຟັງມື້ຄືນນະ ເຈົ້ານອນລຸ່ມ ລາວນອນເທິງວ່າ. ອໍ ແມ່ນອີ່ຫຼີ ແມ່ນ ເອົາປະເດັນເລີຍ ບັດຫຼັງ. ເອີ ມັນມີຕຽງເດ້. ມີຕຽງ. ເຂົານອນຕຽງ ເຂົານອນຢູ່ພື້ນ. ເອີ ເຈົ້ານອນພື້ນ ສາວຕ້ອຍນອນຕຽງ. ເອົາ ເປັນຫຍັງບໍ່ນອນນຳກັນມື້ຄືນ ຄືວ່າຝົນຕົກບໍ່ໜາວນະ? ເຂົາຮ້າຍຂ້ອຍ. ເຂົາຮ້າຍເຈົ້າ? ໂອ້ ຮ້າຍກໍເປັນເດີ ເຂົາເຈົ້າຊິມາບຸ້ງບິ້ງມຸ້ງມິ້ງກັນ ຮ້າຍກັນກໍເປັນ. ເອີ ເອີ ຄຽດໃຫ້ ມື້ແລງຖືວ່າງໍ້ໃຫ້ສຳເລັດເລີຍມື້ແລງນີ້. ບໍ່ຮູ້ຫຍັງ. ຈັດເລີຍແຫຼະມື້ແລງນີ້ເນາະ. ຄືວ່າມື້ແລງນີ້ ຄັນສາວຕ້ອຍມາແຕ່ເຮັດງານ ເຫັນເຈົ້າຢູ່ຫ້ອງ ລາວກໍເວົ້ານຳໂລດແຫຼະ. ເອີ ລາວເວົ້ານຳໂລດມື້ແລງນີ້ຮະ. ແມ່ນນະ. ຄະແນນລາວມາແຕ່ເຮັດງານ ລາວບໍ່ເຫັນເຈົ້າ ລາວ ໂອ້ ລາວຮ້າຍແຫຼະ ລາວແຮ່ງຮ້າຍ. ເອີ ເຈົ້າເບິ່ງນາລິກາໂລດ ຄັນເຈົ້າໄປຫ້ອງເບົາອິວຫ້ອງຫຍັງ ເຈົ້າເບິ່ງນາລິກາໂລດ ປະມານ 2 ທຸ່ມເຄິ່ງ ເຈົ້າແລ່ນມາຫ້ອງໂລດ. ນອນໂລດ. ຄົນມັນເຄີຍໄປ ຈັກບໍ່ໄດ້ໂລດ ຂ້ອຍມັນຢາກໄປ. ໄປກໍຕ້ອງມາ ຮູ້ຈັກມາໄປ ລາວໄປນັ້ນ ລາວວ່າ ລາວໄປນັ້ນ ຄັນໄປບໍ່ໄດ້ຮ້າຍ ລາວວ່າບໍ່ໄດ້ເປັນຫຍັງ ລາວວ່ານະ. ແຕ່ຮູ້ຈັກງານຮູ້ຈັກການ ລາວວ່ານີ້ໃດ ລາວເວົ້າແນວໃດ. ອໍ ບໍ່ໄດ້ຮ້າຍ. ເອີ ບໍ່ໄດ້ຮ້າຍ ບໍ່ໄດ້ຮ້າຍ ເພິ່ນບໍ່ໄດ້ຮ້າຍ ສາວຕ້ອຍບໍ່ໄດ້ຮ້າຍ ລາວເວົ້າກັບຂ້ອຍແລ້ວນະ. ແຕ່ວ່າໄປໃຫ້ຮູ້ຈັກເຮັດງານ ລາວເວົ້ານະ. ນີ້ທຸກຄົນເນາະ ນີ້ກໍຄືຊີວິດການເລີ່ມຕົ້ນໃໝ່ຂອງເບົາຫຼັງເນາະ ຄືວ່າເສື້ອຜ້າກໍບໍ່ໄດ້ຊັກເນາະຕອນນີ້ເນາະ. ເອີ ມີແຕ່ໃສ່ເສື້ອຜ້າຢ່າງດຽວຕອນນີ້ເນາະ ໃສ່ເສື້ອຜ້າຊັກ ແຕ່ບໍ່ຊັກເສື້ອຜ້າໃສ່ຕອນນີ້ເນາະ. ມີຄົນຊັກໃຫ້ຮຽບຮ້ອຍ. ໂອ້ ສົມມຸດວ່າເລີກງານມາຕອນແລງນີ້ ເມຍຕາກຜ້າໄວ້ຮຽບຮ້ອຍເລີຍບໍ່? ເລີກງານມາຕອນແລງ ເມຍຕາກຜ້າໄວ້ຮຽບຮ້ອຍ. ແມ່ນ ບາງມື້ກໍໃຊ້ເບົາຫຼັງຕາກ ໃຊ້ເບົາຫຼັງຕາກ ເບົາຫຼັງລືມຕາກ ກໍຖືກຮ້າຍ. ເອີ ໃຊ້ເບົາຫຼັງຕາກ ເອີ ເທື່ອເບົາຫຼັງລືມຕາກ. ລືມຕາກ ເທື່ອເບົາຫຼັງກໍນອນຢູ່ ຊິບໍ່ໄດ້ຕາກ. ໂອ້ ເຮັດງານຍັງໂຄໂລ. ເອີ ໂອ້ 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 ຄືຜູ້ຮ້າຍກໍມື້ຄືນນີ້ເລືອດຂຶ້ນໜ້າ ເຂົາຈະຮ້າຍ. ເອີ ກົ້ມໜ້າຢູ່ ຖຽງບໍ່? ຖຽງເຂົາບໍ່? ບໍ່ຖຽງເຂົາເລີຍ. ບໍ່ຖຽງໃດ ບໍ່ຖຽງ. ເຂົາຜິດອີ່ຫຼີ. ກົ້ມໜ້າຊື່ໆເລີຍ. ກົ້ມໜ້າ ຟັງຢ່າງດຽວ. ເອີ ເອີ ຟັງຢ່າງດຽວ ນີ້ຄືທັບແອງສີເຂົາກໍອົມໆໆໆນຳຖຽງ. ຈົ່ມ ຈົ່ມ ອົມໆຢູ່ຜູ້ດຽວ ບໍ່ໄດ້ໃສ່ຫູດອກ ອັດແດ່ ອັດແດ່ ແລ້ວກໍຫຼິ້ນໂທລະສັບໄປແດ່ ທຳທ່າແບບວ່າລືມຈັ່ງຊີ້ນະ. ເອີ ເອີ ແບບບໍ່ຖຽງ ຄັນຖຽງເຂົານີ້ແຮ່ງຂຶ້ນເດ້ ຜູ້ຍິງເດ້. ໂອ້ ຄັນຖຽງເຂົາແຮ່ງຂຶ້ນເດ້. ຖຽງແນວອື່ນຖຽງໄດ້ ຢ່າຖຽງເມຍ. ເມຍຖືກສະເໝີ. ຂ້ອຍກໍຮູ້ຢູ່ວ່າຄັນ ເມຍຖືກສະເໝີ. ຄັນຖຽງໄປນັ້ນ ມັນຊິເປັນຫຍັງ ມັນຊິເກີດຫຍັງຂຶ້ນ ກໍຮູ້ຢູ່ວ່າຖຽງໄປແລ້ວມັນຊິເປັນແນວໃດ. ໂອ້ ເຂົາກໍຊິແຮ່ງຊິ ຮ້າຍ. ມື້ແລງນີ້ ຄັນເຈົ້າບໍ່ມີເງິນໃຫ້ລາວ ລາວຮ້າຍເດ້ມື້ແລງ. ແບບລາວມາແລ້ວຍື່ນເງິນໃຫ້ລາວໂລດມື້ແລງນະ. ເອີ ຍື່ນເງິນໃຫ້ລາວເລີຍ ນີ້ເດີ ຂ້ອຍເຮັດງານ ຂ້ອຍເຫຼືອເທົ່ານີ້ເດີ ເຮີ້ຍເດີ ເດືອນນີ້ນະ. ເອີ ບາດເດືອນໜ້າຍັງເອົາໃໝ່ ເດືອນນີ້ຂ້ອຍໃຫ້ເຈົ້າເທົ່ານີ້. ເຂົາກໍດີໃຈແລ້ວຜູ້ຍິງນະ. ເອົາ ເຂົາກໍຜົວເຮັດງານ ເຂົາກໍຢາກໄດ້ເງິນຈາກຜົວລະຫວາ. ບໍ່ມີ ບໍ່ເຄີຍແບບວ່າ ອັນ ເຈົ້າໃຊ້ເງິນເຈົ້າ ຂ້ອຍໃຊ້ເງິນຂ້ອຍ. ມັນບໍ່ແມ່ນຜົວແລ້ວນະ ມັນບໍ່ແມ່ນຜົວເດ້ນະ ບໍ່ແມ່ນຜົວແມ່ນເມຍເດ້ນະ. ນີ້ ນີ້ ບໍ່ຫຍຸ້ງກ່ຽວກັນນະ. ຢູ່ນີ້ໃຊ້ເງິນໃຜເງິນມັນ. ເອີ ຄືວ່າເຂົາມາຢູ່ນຳເຮົາ ເຂົາກໍຢາກສ້າງຄອບສ້າງຄົວ ເຂົ້າໃຈບໍ່? ເຂົາກໍຢາກຮັ່ງຢາກມີ ຢາກມີອະນາຄົດແຫຼະ ເຂົາຍັງມາຢູ່ນຳຫັ້ນນະ. ແມ່ນລະຫວາ ເຂົາຍັງຫອບເສື້ອຜ້າມາເຈົ້າອະ. ຄັນເຂົາຈະໃຊ້ເງິນໃຜເງິນມັນ ເຂົາຊິຫອບເສື້ອຜ້າມາຢູ່ນຳເຈົ້າບໍ່? ເອົາ ຂ້ອຍຖາມຢູ່ນີ້ ເອົາ. ເອົາ ແມ່ນຢູ່ແຫຼະ. ເອີ ຄືເຈົ້າແຫຼະ ສົມມຸດວ່າເຈົ້າຫອບເສື້ອຜ້າໄປຢູ່ນຳຜູ້ຍິງຄົນໜຶ່ງເນາະ ຖ້າວ່າເຈົ້າບໍ່ຢາກສ້າງຄອບສ້າງຄົວນຳເຂົາ ເຈົ້າກໍບໍ່ຫອບເສື້ອຜ້າໄປ ແມ່ນລະຫວາ? ນັ້ນແຫຼະ ມື້ແລງຢ່າລືມ ບ່າວຕົ້ນບອກນະ ເອົາເງິນໃຫ້ເຂົາເລີຍ ເຂົາມາແຫຼະ. ເອີ ມາແລ້ວເປີດປະຕູແລ້ວ ບໍ່ຕ້ອງວ່າແນວອື່ນ ຈົກເງິນໃຫ້ເຂົາກ່ອນເລີຍ. ເຂົາຊິຍິ້ມເປີດເລີຍບໍ່? ເປີດປະຕູແລ້ວ ເອີຍ ເງິນນີ້ວະນີ້ ຂ້ອຍເຮັດງານໄດ້ນີ້ ເງິນເດືອນຂ້ອຍອອກມື້ນີ້. ເອີ ຖ່າຍຄລິບໃຫ້ FC ເພິ່ນເບິ່ງຢູ່ບໍ່? ຖ່າຍຄລິບ FC ເພິ່ນເບິ່ງແລ້ວ ຖ່າຍວ່າ ເອີ ບ່າວຫຼັງມີວ່າ ມີຄອບຄົວແລ້ວກໍຕ່າງແລ້ວ ບ່າວຫຼັງຄືເອົາ ຫາເງິນມາກໍໃຫ້ເມຍໄດ້ບາດນີ້. ເອີ ຖ່າຍຮູບ FC ເບິ່ງພ້ອມ ໃຫ້ເປັນພະຍານແຫຼະເນາະ ວ່າໃຫ້ເທົ່າໃດບ່າວຫຼັງນະ. ເອົາ ທຸກຄົນຕິດຕາມບ່າວຫຼັງຕອນຕໍ່ໄປ ມື້ນ້ອຍ ມື້ແລງເນາະ ເພິ່ນວ່າຊິອັນ ເງິນເດືອນແລກນະ ທີ່ຈະໃຫ້ເມຍເນາະ ໃນຊີວິດເນາະ ໃນຊີວິດແລ້ວ ໃນຊີວິດ ຄັ້ງແລກໃນຊີວິດທີ່ຈະເອົາເງິນໃຫ້ເມຍ. ແມ່ນໆໆ ມື້ແລງນີ້ທຸກຄົນຕິດຕາມຕອນຕໍ່ໄປເນາະ ຖ້າວ່າບໍ່ໃຫ້ ມື້ອື່ນບ່າວຕົ້ນກໍຊິມາແຊອີກມື້ອື່ນນີ້. ເອົາ ຕິດຕາມຕອນຕໍ່ໄປທຸກຄົນ. ເອົາ ສຳລັບຄລິບນີ້ເນາະ ກໍຂໍຂອບໃຈບ່າວຫຼັງ ຄັບຜົມ ເນາະ ແລະ ຂອບຄຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈເນາະ. ສຳລັບຄລິບນີ້ ພວກບ່າວຕົ້ນ ບ່າວຫຼັງ ແລະກໍບ່າວອິວ ສະຫວັດດີຄັບ ຊິລາພີ່ລານ້ອງໄປສົ່ງນ້ຳແຂງແລ້ວພີ່ນ້ອງເອີຍ. ຄັບຜົມ ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບ. ສະຫວັດດີຄັບ ສະຫວັດດີຄັບ.